ກ້າວເຂົ້າມາໃນປີ 2017 ນີ້ ປານາມີມີຫຍັງທີ່ຈະມາເປັນປະໂຫຍດໃຫ້ແກ່ທ່ານຜູ້ຊົມ ກໍຄືສັງຄົມ? ກໍຈະເຮັດໜ້າທີ່ນຳເອົາເລື່ອງລາວທີ່ເປັນປະໂຫຍດມາຝາກແກ່ທ່ານຜູ້ຊົມໃຫ້ໄດ້ດີກວ່າເກົ່າ. ແລ້ວອ້າຍເດລະ? ກໍມານຳກັນລະ ຊິເຮັດຫຍັງລະ? ກໍເຮັດໜ້າທີ່ຄືກັບເຈົ້ານັ້ນລະ. ແນວໃດກໍຕາມທ່ານຜູ້ຊົມ, ພວກເຮົາໃນນາມຜູ້ນຳພາທ່ານຜູ້ຊົມໄປຮັບຮູ້ເລື່ອງລາວຕ່າງໆພາຍໃນແຂວງສະຫວັນນະເຂດ, ກໍຈະຫາເລື່ອງລາວຕ່າງໆມານຳສະເໜີໃຫ້ຫຼາກຫຼາຍຂຶ້ນ. ສຳລັບມື້ນີ້ພວກເຮົາຍັງມີຂອງດີໆມາຝາກ ໃນໄລຍະເວລາຂອງຝາກຈາກສະຫວັນ. ທ່ານຜູ້ຊົມ, ຂອງຝາກຈາກສະຫວັນນັ້ນມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງມາເປັນຂອງຝາກຂອງຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີແຕ່ເປັນສິ່ງທີ່ຫາຍາກແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ໝາກແຕງຈັດເປັນພັນພືດຕະກຸນດຽວກັນກັບໝາກອຶ, ໝາກໂມ, ໝາກບວບ, ເຊິ່ງເປັນພືດທີ່ປູກງ່າຍ, ມີອາຍຸສັ້ນ, ມີການຈະເລີນເຕີບໂຕເປັນພຸ່ມ ແລະ ມີເຄືອຍາວ. ແຂວງສະຫວັນນະເຂດມີການປູກ ແລະ ຈຳໜ່າຍໝາກແຕງຢູ່ຢ່າງຫຼວງຫຼາຍ ແລະ ມີຢູ່ທຸກທ້ອງຖິ່ນ. ໝາກແຕງມີລົດຊາດຫວານ ແລະ ມີກິ່ນຫອມອ່ອນໆ, ສາມາດນຳມາປະກອບອາຫານໄດ້ໃນລັກສະນະທັງດິບ ແລະ ສຸກ. ໝາກແຕງມີນ້ຳເປັນອົງປະກອບຢູ່ຫຼາຍ, ຈຶ່ງມີຄຸນສົມບັດແກ້ຫິວນ້ຳ. ພ້ອມຍັງມີສານອາຫານທີ່ມີປະໂຫຍດໄດ້ແກ່ ວິຕາມິນເຊ ແລະ ເປືອກໝາກແຕງຍັງມີໃຍອາຫານ ແລະ ແຮ່ທາດທີ່ຈຳເປັນຢ່າງຫຼວງຫຼາຍ. ໝາກແຕງແມ່ນສາມາດນຳໄປປຸງແຕ່ງອາຫານໄດ້ຫຼາກຫຼາຍຢ່າງ ຫຼື ຈະນຳມາຕຳສົ້ມກໍຍິ່ງແຊບຕື່ມອີກ. ໝາກແຕງທີ່ປູກໂດຍຊາວແຂວງສະຫວັນນະເຂດນີ້ ມີຂາຍຕາມທ້ອງຕະຫຼາດທົ່ວໄປ ແລະ ຕາມສວນປູກໝາກແຕງໂດຍກົງ. ທ່ານຜູ້ຊົມ, ຂອງຝາກຈາກສະຫວັນນັ້ນ ເຖິງຈະເປັນສິ່ງເລັກໆນ້ອຍໆ, ແຕ່ກໍປ່ຽມລົ້ນດ້ວຍຄຸນຄ່າມະຫາສານ ເມື່ອໄດ້ຖືຕິດໄມ້ຕິດມືມານຳ ເພື່ອໄວ້ຊົມໃຊ້ ຫຼື ເປັນຂອງຝາກຂອງຕ້ອນ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ກໍຈະຮູ້ຈັກວ່າມີຫຍັງແດ່ທີ່ຄວນຈະຊື້ເປັນຂອງຝາກຂອງຕ້ອນໃຫ້ແກ່ຄົນທີ່ຕົນເອງເຄົາລົບຮັກ ແລະ ກໍຫ່ວງໃຍ. ແຕ່ຖ້າທ່ານໃດບໍ່ມີໂອກາດໄດ້ມາສະຫວັນນະເຂດກໍບໍ່ເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ດ້ວຍສາຍຕາ ກັບໄລຍະເວລາຂອງລາຍການສະຫວັນທີວີ ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາສັ່ງຜ່ານໄປໄວແທ້ໆເນາະທ່ານຜູ້ຊົມ, ຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກພຽງພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ບັນດາທ່ານພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.